ອົງການພຸດທະສາສະໜາສຳພັນລາວ ເມືອງສີໂຄດຕະບອງ ສຳເລັດການຈັດກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງສະໄໝທີ 9 ພ້ອມທັງແຕ່ງຕັ້ງ ແລະ ຮັບຮອງເອົາຄະນະອົງການພຸດທະສາສະໜາສຳພັນລາວເມືອງຊຸດໃໝ່ ຈຳນວນ 26 ອົງ. ກອງປະຊຸມໄດ້ຈັດຂຶ້ນໃນວັນທີ 27 ມິຖຸນາ 2025 ຢູ່ທີ່ວັດມິ່ງແກ້ວມົງຄຸນໄຊຍາລາມ ບ້ານໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງພະອາຈານ ຄຳໝັ້ນ ສີສະຫວັດ ຮອງປະທານອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ, ພະອາຈານ ບຸນເສີຍ ເຜົ່າພາສິດ ປະທານອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ, ທ່ານ ອິນປອງ ທຸມມາ ຮອງເລຂາພັກເມືອງສີໂຄດຕະບອງ, ມີປະທານແນວລາວສ້າງຊາດເມືອງ, ແນວລາວສ້າງຊາດບ້ານ, ເຖົ້າແກ່ແນວໂຮມ ແລະ ພະສົງ, ເຈົ້າອະທິການວັດທົ່ວເມືອງເຂົ້າຮ່ວມ. ໃນພິທີ ພະອາຈານ ບຸນເສີຍ ເຜົ່າພາສິດ ໄດ້ກ່າວເປີດ ແລະ ຜ່ານບົດລາຍງານການເຄື່ອນໄຫວໄລຍະ 5 ປີຜ່ານມາ ແລະ ວາງທິດທາງແຜນການ 5 ປີໃນຕໍ່ໜ້າວ່າ ໃນໄລຍະແຕ່ປີ 2020 ຫາ 2025 ອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ ໄດ້ເອົາໃຈໃສ່ ປະສານສົມທົບກັບອົງການພຸດທະສາສະໜາ ແລະ ອົງການຈັດຕັ້ງທຸກຂັ້ນ ເປັນຕົ້ນແມ່ນ ເຈົ້າອະທິການວັດ 59 ວັດ, ແນວລາວສ້າງຊາດເມືອງ, ນະຄອນຫຼວງ, ຫ້ອງການພາຍໃນເມືອງ, ນະຄອນຫຼວງ, ນາຍບ້ານ ແລະ ແນວລາວສ້າງຊາດບ້ານ ຕາມພາລະບົດບາດ, ສິດ ແລະ ໜ້າທີ່ຮັບຜິດຊອບຂອງຕົນ, ເຮັດໃຫ້ອົງການພຸດທະສາສະໜາສຳພັນລາວເມືອງ ໄດ້ມີຜົນສຳເລັດໃນການເຄື່ອນໄຫວ ແລະ ປະຕິບັດວຽກງານໃນແຕ່ລະກຳມາທິການຫຼາຍດ້ານ ເຊັ່ນ ວຽກງານກຳມາທິການປົກຄອງສົງ, ການສຶກສາສົງ, ການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ວຽກງານສາທາລະນູປະການ ທີ່ໄດ້ມີການສ້າງສາ, ບູລະນະປະຕິສັງຂອນວັດວາອາຮາມຫຼາຍແຫ່ງໃນທົ່ວເມືອງ ທີ່ສາມາດນຳພາ ແລະ ມີຜົນສຳເລັດລຸລ່ວງໄປດ້ວຍດີ. ຄຽງຄູ່ກັບຜົນງານທີ່ຍາດມາໄດ້ນັ້ນ, ກໍຍັງມີຈຸດອ່ອນ, ມີຂໍ້ຄົງຄ້າງບາງປະການ ເຊັ່ນ ການເຊື່ອມຊຶມເພື່ອກຳແໜ້ນພາລະບົດບາດ, ສິດ ແລະ ໜ້າທີ່ຂອງເຈົ້າອະທິການວັດບາງວັດບໍ່ທັນສູງເທົ່າທີ່ຄວນ, ຈຶ່ງເຮັດໃຫ້ການຄຸ້ມຄອງບໍລິຫານ ແລະ ການເຄື່ອນໄຫວຈັດຕັ້ງປະຕິບັດ ບໍ່ທັນສອດຄ່ອງກັບທຳມະນູນສົງ, ກົດໝາຍ ແລະ ລະບຽບການ. ວຽກງານກຳມາທິການປົກຄອງສົງ ໃນການຄຸ້ມຄອງ, ບໍລິຫານ, ດູແລຄວາມເປັນລະບຽບຮຽບຮ້ອຍພາຍໃນວັດຂອງເຈົ້າອະທິການ ເປັນຕົ້ນ ການຕິດຕາມການເຄື່ອນໄຫວຂອງພະພິກຂຸສົງສາມະເນນ, ພໍ່ຂ່າວ, ແມ່ຂ່າວ ໃນຄວາມຮັບຜິດຊອບຂອງຕົນ. ບາງວັດຍັງຖືເບົາ, ບໍ່ເຂັ້ມງວດ, ຈຶ່ງກໍ່ໃຫ້ມີສະພາບປາກົດການຫຍໍ້ທໍ້ເກີດຂຶ້ນພາຍໃນວັດຍັງມີຢູ່. ການຄົ້ນຄວ້າ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນວັດ ຍັງຂາດການປະສານສົມທົບຢ່າງກົມກຽວ ລະຫວ່າງອົງການຈັດຕັ້ງຝ່າຍບ້ານ, ເມືອງ ກັບອົງການພຸດທະສາສະໜາສຳພັນລາວເມືອງ. ໃນກອງປະຊຸມໃຫຍ່ຄັ້ງນີ້ ໄດ້ມີປະຊາມະຕິຢ່າງເປັນເອກະພາບຮັບຮອງ ຄັດເລືອກເອົາຄະນະບໍລິຫານງານປະຈຳການປະທານ, ຮອງປະທານ ແລະ ຄະນະກຳມະການບໍລິຫານງານອົງການພຸດທະສາສະໜາສຳພັນລາວເມືອງຊຸດໃໝ່ 26 ອົງ. ໃນນັ້ນ ໄດ້ແຕ່ງຕັ້ງພະອາຈານ ບຸນເສີຍ ເຜົ່າພາສິດ ເປັນປະທານອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງຕໍ່ອີກໜຶ່ງສະໄໝ, ແຕ່ງຕັ້ງຮອງປະທານສີ່ອົງ, ຄະນະບໍລິຫານງານປະຈຳໜຶ່ງອົງ, ຄະນະທີ່ປຶກສາກິດຕິມະສັກສີ່ອົງ ແລະ ແຕ່ງຕັ້ງຄະນະກຳມະການບໍລິຫານງານອີກ 15 ອົງ ເພື່ອນຳພາເຄື່ອນໄຫວວຽກງານຂອງອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ ສະໄໝທີ 9 ປີ 2025 ຫາ 2030 ໃຫ້ມີຜົນສຳເລັດ. ຂໍສະແດງຄວາມນັບຖືຮັກແພງມາຍັງອອກຕົນຍາດໂຍມ, ອົງການຈັດຕັ້ງທຸກພາກສ່ວນພາຍໃນເມືອງສີໂຄດຕະບອງ. ຂ້ານ້ອຍອາດຕະມາ ພະອາຈານ ບຸນເສີຍ ເຜົ່າພາສິດ ປະທານ ອປສ ເມືອງສີໂຄດຕະບອງ ໄດ້ຮັບການມອບໝາຍ, ໄດ້ຮັບການເລືອກຕັ້ງໃນສະໄໝທີ 9 ກໍຖືວ່າໄດ້ຮັບການມອບໝາຍຈາກຜູ້ແທນພະສົງທົ່ວເມືອງສີໂຄດຕະບອງໃນ 59 ວັດ ແລະ 22 ອົງໃນຄະນະຜູ້ແທນພະສົງທົ່ວເມືອງສີໂຄດຕະບອງ ໄດ້ມອບໝາຍໃຫ້ຂ້ານ້ອຍອາດຕະມາໄດ້ຮັບໜ້າທີ່ຕຳແໜ່ງເປັນປະທານ ອປສ ເມືອງສີໂຄດອີກສະໄໝໜຶ່ງ. ຖືວ່າຈຸດສຸມ ແລະ ເປົ້າໝາຍຄວາມຕັ້ງໃຈ ກໍຖືວ່າຈະໄດ້ນຳດຳເນີນວຽກງານຂອງກອງປະຊຸມໃນສີ່ກຳມາທິການນີ້ ໃຫ້ແກ່ຄະນະພະສົງເມືອງສີໂຄດຕະບອງສືບຕໍ່. ໃນອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ ຈະມີສີ່ກຳມາທິການ ແລະ ກໍໜຶ່ງຫ້ອງການ ຈະໄດ້ເອົາເນື້ອໃນຈິດໃຈຂອງກອງປະຊຸມນີ້ໄປຜັນຂະຫຍາຍລົງເລິກຕໍ່ວັດວາພຸດທະສາສະໜາ ແຕ່ລະວັດ ໃຫ້ເຈົ້າອະທິການວັດໃຫ້ຮັບຮູ້ ໄດ້ປະຕິບັດສິດໜ້າທີ່ຂອງຕົນເອງ ຕາມພາລະບົດບາດຂອງກອງປະຊຸມໃຫຍ່ ແລະ ມອບໝາຍໃຫ້. ຂໍຂ້ານ້ອຍຂໍສະແດງຄວາມຮູ້ບຸນຄຸນ ຂອບມົກຂອບໃຈໃນກອງປະຊຸມໃຫຍ່ຜູ້ແທນພະສົງຄັ້ງທີ ເກົ້າ ທີ່ມອບໝາຍໜ້າທີ່ອັນຊົງກຽດ ແລະ ໜັກໜ່ວງນີ້ໃຫ້ແກ່ຂ້ານ້ອຍ ເພື່ອບໍລິຫານວຽກງານພຸດທະສາສະໜາສືບຕໍ່ໄປ. ໃນນັ້ນ ໃນຈຸດສຸມໃນວຽກງານຕໍ່ໜ້າ ກໍຄືຈະໄດ້ລົງເລິກໃນວຽກງານການປົກຄອງສົງທົ່ວເມືອງສີໂຄດຕະບອງ ໃຫ້ເອົາໃຈໃສ່ໃນຫຼັກທຳຄຳສອນ ແລະ ການປະຕິບັດສາສະນະກິດຕ່າງໆ ທີ່ກ່ຽວກັບພຸດທະສາສະໜານີ້ ໃຫ້ສອດຄ່ອງກັບທຳມະນູນສົງລາວ ແລະ ກະລັດຖະທຳມະນູນ ແລະ ລະບຽບການ ລະບຽບວິໄນຂອງຝ່າຍບ້ານເມືອງເຫຼົ່ານີ້ເປັນຕົ້ນ. ອັນທີສອງ ກໍຈະໄດ້ລົງເລິກເຜີຍແຜ່ເອົາມະຕິກອງປະຊຸມນີ້ ໃຫ້ແກ່ກຳມາທິການສຶກສາສົງ ໄດ້ລົງເລິກໃນແຕ່ລະວັດນັ້ນ ໃຫ້ຮຽນສູດຮຽນເທດ ຕະຫຼອດເຖິງບຸນສິນກິນທານຕ່າງໆ ນີ້ກໍໃຫ້ມີຄວາມຮັບຜິດຊອບສູງໃນວຽກງານດັ່ງກ່າວ. ຈຸດເດັ່ນກໍຢາກໃຫ້ລົງເລິກໃນການສອນພະສົງສາມະເນນພາຍໃນເມືອງສີໂຄດນີ້ ໃຫ້ຮູ້ສູດ ຮູ້ເທດ ຮູ້ຫຼັກທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ໃຫ້ສົມກັບວ່າບວດ ຮຽນ ຂຽນ ອ່ານ ເຫຼົ່ານີ້ເປັນຕົ້ນ. ດັ່ງນັ້ນກໍເປັນອີກວາລະໜຶ່ງທີ່ ອພສ ເມືອງສີໂຄດຕະບອງ ຈະໄດ້ເອົາໃຈໃສ່ເປັນກໍລະນີພິເສດໃນດ້ານການສຶກສາ ເພື່ອໃຫ້ລູກຫຼານພະສົງສາມະເນນ ບໍ່ໃຫ້ປະລະການຮຽນຫຼາຍເກີນໄປ.